ອັນນີ້ແມ່ນການເທຣດທອງດ້ວຍ AI ເນາະ, ມັນຈະເທຣດ ມັນຈະຊື້ຂາຍແບບອັດຕະໂນມັດ. ຊື້ຢູ່ນີ້ເນາະ. ນີ້ກໍລະນີເສຍມັນກໍຈະຄູນເປັນມາຕິງເກວເນາະ. ເຮົາຈະເບິ່ງເງິນຢູ່ລຸ່ມເລີຍ. ຕົວນີ້ໃນກໍລະນີຕິດລົບເນາະ, ຕົວນີ້ກໍກຳໄລມັນຈະເຫັນຢູ່ນີ້ເນາະ. ອັນນີ້ລະແມ່ນເງິນທຶນ. ນີ້ມັນຈະສາມາດຊື້ຂາຍໃຫ້ເຮົາໄດ້ແບບອັດຕະໂນມັດເນາະ.